ບາຍດີທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບທ່ານຜູ້ຊົມເຂົ້າສູ່ການລາຍງານຂ່າວພາກທ່ຽງຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ພົບກັນໃນທ່ຽງຂອງວັນພະຫັດທີ 22 ມັງກອນ 2026 ຮັບໜ້າທີ່ລາຍງານຂ່າວພາກນີ້ ຂ້າພະເຈົ້າ ສຸລິວັນ ພຸນຢ້ຽມ. ທ່ານຜູ້ຊົມ, ຂ່າວພາກນີ້ເຮົາກໍມີຫຼາຍຂ່າວທີ່ສຳຄັນມານຳສະເໜີ, ທັງຂ່າວພາຍໃນ, ຂ່າວຕ່າງປະເທດ, ພ້ອມດ້ວຍຂ່າວກິລາ. ທຳອິດນີ້ໄປທີ່ສະໂມສອນກະຊວງປ້ອງກັນປະເທດ ກົມໃຫຍ່ການເມືອງກອງທັບ, ກົມໂຄສະນາອົບຮົມກະຊວງປ້ອງກັນປະເທດ ໄດ້ປາຖະກະຖາຫວນຄືນວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 77 ປີ 20 ມັງກອນ 1949 ຫາ 20 ມັງກອນ 2026. ປາຖະກະຖາຫວນຄືນວັນສ້າງຕັ້ງກອງທັບປະຊາຊົນຄົບຮອບ 77 ປີ ເປັນກຽດເຂົ້າຮ່ວມໂດຍສະຫາຍ ພົນເອກ ຈັນສະໝອນ ຈັນຍາລາດ ອະດີດກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ສະຫາຍ ພົນໂທ ຄຳລຽງ ອຸທະໄກສອນ ກົມການເມືອງສູນກາງພັກ, ລັດຖະມົນຕີກະຊວງປ້ອງກັນປະເທດ, ມີບັນດາສະຫາຍການນຳກະຊວງປ້ອງກັນປະເທດ, ການນຳບັນດາອົງການກົມໃຫຍ່, ຫ້ອງວ່າການກະຊວງປ້ອງກັນປະເທດ, ຄະນະນຳ, ຄະນະບັນຊາ, ພ້ອມດ້ວຍພະນັກງານຈາກບັນດາກົມກອງເຂົ້າຮ່ວມ. ສະຫາຍ ພົນເອກ ຈັນສະໝອນ ຈັນຍາລາດ ໄດ້ຍົກໃຫ້ເຫັນຄືນມູນເຊື້ອການເຕີບໃຫຍ່ຂະຫຍາຍຕົວຂອງກອງທັບປະຊາຊົນລາວຕະຫຼອດໄລຍະ 77 ປີຜ່ານມາ ແລະ ໄດ້ຍົກໃຫ້ເຫັນເຖິງທາດແທ້ມູນເຊື້ອອັນສະຫງ່າງາມ, ຄວາມອົງອາດກ້າຫານ, ເດັດດ່ຽວໜຽວແໜ້ນ, ມີໄຫວພິບ, ຕໍ່ສູ້ບໍ່ຍອມຈຳນົນໃນພາລະກິດຕໍ່ສູ້ກູ້ຊາດ ຕ້ານຈັກກະພັດຕ່າງດ້າວຜູ້ຮຸກຮານ, ທັງແບບເກົ່າ ແລະ ແບບໃໝ່, ເພື່ອຄວາມເປັນເອກະລາດ, ອິດສະຫຼະພາບ ແລະ ນຳເອົາຄວາມສົມບູນພູນສຸກມາໃຫ້ປະຊາຊົນບັນດາເຜົ່າ. ກອງທັບປະຊາຊົນລາວໄດ້ປະຕິບັດໜ້າທີ່ພາຍໃຕ້ການນຳພາອັນສະຫຼາດສ່ອງໃສຂອງພັກປະຊາຊົນປະຕິວັດລາວ ໃນພາລະກິດຕໍ່ສູ້ປົດປ່ອຍຊາດ, ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ພັກໄດ້ເຄື່ອນໄຫວປັບປຸງກໍ່ສ້າງກອງທັບໃຫ້ມີຄວາມເຕີບໃຫຍ່ຂະຫຍາຍຕົວທາງດ້ານປະລິມານ ແລະ ຄຸນນະພາບຢ່າງບໍ່ຢຸດຢັ້ງ. ຍິ່ງສູ້ຮົບ, ຍິ່ງເຕີບໃຫຍ່ເຂັ້ມແຂງ, ຍິ່ງຕີກໍຍິ່ງໄດ້ຮັບໄຊຊະນະ, ຈົນສາມາດປົດປ່ອຍປະເທດຊາດອອກຈາກແອກປົກຄອງຂອງພວກລ່າເມືອງຂຶ້ນແບບເກົ່າແບບໃໝ່ ແລະ ໄດ້ສະຖາປະນາເປັນປະເທດສາທາລະນະລັດປະຊາທິປະໄຕປະຊາຊົນລາວຂຶ້ນໃນວັນທີ 2 ທັນວາ 1975 ຢ່າງສະຫງ່າຜ່າເຜີຍ. ຈາກຜົນງານ ແລະ ໄຊຊະນະດັ່ງກ່າວທີ່ຍາດມາໄດ້ນັ້ນ, ກອງທັບປະຊາຊົນລາວໄດ້ສືບຕໍ່ເສີມຂະຫຍາຍທາດແທ້ ແລະ ມູນເຊື້ອອັນສະຫງ່າງາມຂອງຕົນ, ຍາມໃດກໍເຊີດຊູສະຕິລະວັງຕົວ, ກຽມພ້ອມສູ້ຮົບ, ເປັນກຳລັງຫຼັກແຫຼ່ງເຮັດໜ້າທີ່ປ້ອງກັນຊາດ, ປ້ອງກັນຄວາມສະຫງົບທົ່ວປວງຊົນຮອບດ້ານຂອງພັກ, ປົກປັກຮັກສາເອກະລາດ, ອຳນາດອະທິປະໄຕ ແລະ ພື້ນແຜ່ນດິນອັນຄົບຖ້ວນຂອງຊາດໄວ້ໃຫ້ໝັ້ນຄົງ, ມີສະຖຽນລະພາບທາງດ້ານການເມືອງໜັກແໜ້ນ, ສັງຄົມມີຄວາມສະຫງົບປອດໄພ, ປະກອບສ່ວນຢ່າງຕັ້ງໜ້າເຂົ້າໃນການສ້າງເສດຖະກິດຂອງຊາດ. ພ້ອມນັ້ນໄດ້ເອົາໃຈໃສ່ປັບປຸງກໍ່ສ້າງກົມກອງ, ກໍ່ສ້າງກຳລັງໃຫ້ມີຄວາມເຂັ້ມແຂງຮອບດ້ານ ແລະ ສ້າງກອງທັບໃຫ້ກາຍເປັນກອງທັບທີ່ມີແບບແຜນທັນສະໄໝດີຂຶ້ນທຽບເທົ່າກັບສາກົນ. ພ້ອມນີ້, ກອງທັບປະຊາຊົນລາວຍັງໄດ້ສືບຕໍ່ສອງພາລະກິດໃຫຍ່ຄື ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດຕະຫຼອດມາ. ແລະ ໃນວັນທີ 21 ມັງກອນ 2026 ທີ່ຜ່ານມາ ທີ່ກະຊວງການຕ່າງປະເທດ ໄດ້ປະກາດການຈັດຕັ້ງຊັບຊ້ອນຕຳແໜ່ງບໍລິຫານຂັ້ນກົມ ແລະ ພະແນກຂອງກະຊວງການຕ່າງປະເທດ ພ້ອມທັງປາຖະກະຖາວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 77 ປີ. ການປະກາດການຈັດຕັ້ງຊັບຊ້ອນຕຳແໜ່ງບໍລິຫານຂັ້ນກົມ ແລະ ພະແນກຂອງກະຊວງການຕ່າງປະເທດ ພາຍໃຕ້ການເປັນປະທານຂອງທ່ານ ທອງສະຫວັນ ພົມວິຫານ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກກະຊວງ, ລັດຖະມົນຕີກະຊວງການຕ່າງປະເທດ, ມີຄະນະພັກ, ຄະນະນຳກະຊວງ, ຄະນະກົມ, ຄະນະພະແນກ ແລະ ພະນັກງານລັດຖະກອນຂອງກະຊວງການຕ່າງປະເທດເຂົ້າຮ່ວມ. ໃນພິທີ, ທ່ານ ຄຳໄພ ພັນທອງດີ ຮອງຫົວໜ້າກົມຈັດຕັ້ງ ໄດ້ຂຶ້ນຜ່ານດຳລັດຂອງນາຍົກລັດຖະມົນຕີ ວ່າດ້ວຍການແຕ່ງຕັ້ງຫົວໜ້າກົມໃໝ່ ເພື່ອປ່ຽນແທນຫົວໜ້າກົມຜູ້ເກົ່າທີ່ໄດ້ຮັບການແຕ່ງຕັ້ງເປັນເອກອັກຄະລັດຖະທູດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄປປະຈຳຢູ່ຕ່າງປະເທດຈຳນວນສີ່ທ່ານຄື: ໜຶ່ງ ທ່ານ ບຸນທະລາ ປັນຍາວິຈິດ ຫົວໜ້າກົມການຂ່າວ ເປັນຫົວໜ້າກົມພົວພັນຄົນເຊື້ອຊາດລາວຢູ່ຕ່າງປະເທດ. ສອງ ທ່ານ ສີສຸພັນ ແກ້ວບັນດາວົງ ຮອງຫົວໜ້າກົມຈັດຕັ້ງ ເປັນຫົວໜ້າກົມກວດກາ. ສາມ ທ່ານ ສົມຄິດ ວັນຄຳ ຮອງຫົວໜ້າກົມການຂ່າວ ເປັນຫົວໜ້າກົມການຂ່າວ ແລະ ສີ່ ທ່ານ ວັດຖຸນິຍົມ ດວງມາລາ ຮອງຫົວໜ້າກົມເອີຣົບ ແລະ ອາເມລິກາ ເປັນຫົວໜ້າສະຖາບັນການຕ່າງປະເທດ. ພ້ອມດຽວກັນນັ້ນກໍໄດ້ຜ່ານຂໍ້ຕົກລົງວ່າດ້ວຍການແຕ່ງຕັ້ງຮອງຫົວໜ້າກົມຈຳນວນສີ່ທ່ານ ແລະ ຫົວໜ້າພະແນກຈຳນວນສີ່ທ່ານ. ໃນໂອກາດດັ່ງກ່າວ, ທ່ານ ທອງສະຫວັນ ພົມວິຫານ ໄດ້ສະແດງຄວາມຊົມເຊີຍຕໍ່ບັນດາສະຫາຍທີ່ໄດ້ຮັບການແຕ່ງຕັ້ງຮັບຕຳແໜ່ງບໍລິຫານໃນຄັ້ງນີ້, ພ້ອມນີ້ໄດ້ຊີ້ນຳ ແລະ ມອບໝາຍໜ້າທີ່ການເມືອງ ແລະ ຄວາມຮັບຜິດຊອບ ເພື່ອເປັນການເພີ່ມກຳລັງແຮງໃນການນຳພາຊີ້ນຳວຽກງານຕ່າງປະເທດທີ່ພັກລັດມອບໝາຍໃຫ້, ໂດຍເນັ້ນໜັກໃຫ້ບັນດາທ່ານທີ່ໄດ້ຮັບຕຳແໜ່ງບໍລິຫານ ແລະ ພະນັກງານລັດຖະກອນທັງໝົດຂອງກະຊວງການຕ່າງປະເທດ ຈົ່ງເປັນເຈົ້າການຍົກສູງດ້ານຄຸນທາດການເມືອງ, ຄຸນສົມບັດສິນທຳປະຕິວັດ, ຄວາມເສຍສະຫຼະເພື່ອສ່ວນລວມ, ຄວາມສາມັກຄີເປັນປຶກແຜ່ນ, ເດັດດ່ຽວ, ສະກັດກັ້ນ, ຕ້ານປາກົດການຫຍໍ້ທໍ້ຕ່າງໆ ແລະ ເຊີດຊູຄວາມເປັນແບບຢ່າງນຳໜ້າຂອງພະນັກງານລັດຖະກອນ ໃນການປະຕິບັດໜ້າທີ່ການເມືອງ ແລະ ການຕ່າງປະເທດ ຕາມທິດບຸກທະລຸການທູດປ້ອງກັນເຫດ ເພື່ອປົກປັກຮັກສາ ແລະ ພັດທະນາປະເທດຊາດໃນໄລຍະໃໝ່. ໃນພິທີດັ່ງກ່າວ, ເນື່ອງໃນໂອກາດວັນທີ 20 ມັງກອນ 2026 ຄະນະພັກກະຊວງການຕ່າງປະເທດ ໄດ້ຈັດປາຖະກະຖາວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 77 ປີ ເປັນການຫວນຄືນເຖິງມູນເຊື້ອການກຳເນີດ ແລະ ເຕີບໃຫຍ່ຂະຫຍາຍຕົວຂອງກອງທັບປະຊາຊົນລາວ ທີ່ໄດ້ອຸທິດຕົນໃນພາລະກິດຕໍ່ສູ້ຄຽງບ່າຄຽງໄຫຼ່ກັບປະຊາຊົນລາວບັນດາເຜົ່າ ຕໍ່ສູ້ກູ້ຊາດໃນເມື່ອກ່ອນ ກໍຄືການປະຕິບັດສອງໜ້າທີ່ຍຸດທະສາດ ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດຢ່າງສົມກຽດ ແລະ ມີໄຊຕະຫຼອດ 77 ປີຜ່ານມາ ດ້ວຍຄວາມເອກອ້າງທະນົງໃຈຂອງທົ່ວພະນັກງານລັດຖະກອນ ແລະ ທົ່ວປວງຊົນລາວທັງຊາດ. ອົງການໄອຍະການປະຊາຊົນສູງສຸດໄດ້ຈັດປາຖະກະຖາເນື່ອງໃນວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 77 ປີ. ຢູ່ທີ່ນີ້ ພົນຕີ ສອນທອງ ພົມມາລາ ອະດີດກຳມະການຄະນະປະຈຳພັກກະຊວງປ້ອງກັນປະເທດ, ຮອງຫົວໜ້າກົມໃຫຍ່ການເມືອງກອງທັບ ໄດ້ຫວນຄືນເຖິງປະຫວັດການກຳເນີດຂອງກອງທັບປະຊາຊົນລາວ, ຜົນງານ, ໄຊຊະນະ ແລະ ການເຕີບໃຫຍ່ຂະຫຍາຍຕົວຂອງກອງທັບປະຊາຊົນລາວໃນແຕ່ລະໄລຍະ, ໂດຍສະເພາະໄລຍະດຳເນີນການປະຕິວັດຕໍ່ສູ້ປົດປ່ອຍຊາດ, ໄລຍະປະຕິບັດສອງໜ້າທີ່ຍຸດທະສາດ ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ກອງທັບປົດປ່ອຍປະຊາຊົນລາວ ໄດ້ຮັບການສ້າງຕັ້ງຂຶ້ນໃນວັນທີ 20 ມັງກອນ 1949 ຢູ່ເຂດທີ່ໝັ້ນຖ້ຳແມ, ເຂດລາວຮຸ່ງພຽງສາ, ເມືອງຊຽງຄໍ້, ແຂວງຫົວພັນ. ທ່ານ ໄກສອນ ພົມວິຫານ ໄດ້ປະກາດສ້າງຕັ້ງກອງລາຊະວົງຂຶ້ນຢ່າງເປັນທາງການ, ໂດຍແມ່ນທ່ານ ເພັດສະວົງ ເປັນຫົວໜ້າການທະຫານ, ທ່ານ ສີສະຫວາດ ແກ້ວບຸນພັນ ເປັນຫົວໜ້າການເມືອງ ແລະ ທ່ານ ຄຳມູນ ເປັນຮອງຜູ້ບັນຊາການ. ໃນມື້ດຽວກັນນັ້ນ, ໂດຍພາຍໃຕ້ການນຳພາອັນແທດເຖິງຂອງພັກຄອມມູນິດອິນໂດຈີນປະຈຳແຄວ້ນລາວ ໄດ້ຈັດຕັ້ງກອງປະຊຸມ ໂດຍເອົາສະຖານທີ່ກອງລາຊະວົງເປັນບ່ອນປະຊຸມ ແລະ ໄດ້ປະກາດສ້າງຕັ້ງກອງທັບລາວອິດສະຫຼະຢ່າງເປັນທາງການ, ໂດຍແມ່ນທ່ານ ໄກສອນ ພົມວິຫານ ເປັນຜູ້ປະກາດສ້າງຕັ້ງ ແລະ ເປັນຜູ້ບັນຊາໂດຍກົງ. ຖັດຈາກນັ້ນມາກໍໄດ້ປະກາດຮັບເອົາບັນດາກອງເອກະລາດອື່ນໆ ເຊັ່ນ ກອງໄຊຈັກກະພັດ, ກອງຟ້າງຸ່ມ, ກອງປັດໄຈ ແລະ ກອງໄຊເສດຖາ ໂຮມເຂົ້າກັນເປັນກອງທັບລາວອິດສະຫຼະ. ນັບແຕ່ນັ້ນມາ ວັນທີ 20 ມັງກອນ 1949 ຈຶ່ງກາຍເປັນວັນປະຫວັດສາດແຫ່ງການສ້າງຕັ້ງກອງທັບປະຊາຊົນລາວ. ກອງທັບປະຊາຊົນລາວໄດ້ຜ່ານຜ່າຄວາມຫຍຸ້ງຍາກໃນການສ້າງຕັ້ງ, ສູ້ຮົບມີໄຊ ແລະ ເຕີບໃຫຍ່ຂະຫຍາຍຕົວພາຍໃຕ້ການນຳພາອັນປີຊາສາມາດ, ສະຫຼາດສ່ອງໃສຂອງພັກປະຊາຊົນລາວ. ກອງທັບປະຊາຊົນລາວໄດ້ຜ່ານຜ່າອຸປະສັກນານາປະການທີ່ເຕັມໄປດ້ວຍການເສຍສະຫຼະອັນໃຫຍ່ຫຼວງ ໃນພາລະກິດຕໍ່ສູ້ປົດປ່ອຍຊາດ, ເຮັດສຳເລັດພາລະກິດປະຕິວັດຊາດທີ່ພັກ ແລະ ປະຊາຊົນມອບໝາຍໃຫ້ຢ່າງມີໄຊ. ຕະຫຼອດໄລຍະເວລາແຫ່ງການກຳເນີດ, ສູ້ຮົບມີໄຊເຕີບໃຫຍ່ຂະຫຍາຍຕົວ 77 ປີຜ່ານມາ, ກອງທັບພວກເຮົາໄດ້ເຮັດສຳເລັດພາລະກິດອັນຍິ່ງໃຫຍ່ ແລະ ສ້າງຜົນງານດີເດັ່ນໃນວິລະກຳອັນລ້ຳເລີດໄວ້ໃນໜ້າປະຫວັດສາດຢ່າງສົມກຽດ. ກອງທັບຍາມໃດກໍນຳໜ້າທຸກວຽກງານ, ເດັດດ່ຽວ, ຜ່ານຜ່າອຸປະສັກ, ເຮັດສຳເລັດໜ້າທີ່, ສົມແລ້ວທີ່ເປັນກຳລັງແກ່ນສານທີ່ເຂັ້ມແຂງຂອງການປະຕິວັດ, ເປັນເຄື່ອງມືອັນແຫຼມຄົມຂອງພັກ ແລະ ກອງທັບວີລະຊົນຂອງຊາດລາວ. ທ່ານຜູ້ຊົມ, ຢູ່ທີ່ສະໂມສອນສຳນັກງານປົກຄອງເມືອງໄຊເສດຖາ ນະຄອນຫຼວງວຽງຈັນ ໄດ້ຈັດພິທີມອບຮັບໜ້າທີ່ລະຫວ່າງເລຂາຄະນະບໍລິຫານງານພັກເມືອງໄຊເສດຖາຜູ້ເກົ່າ ແລະ ຜູ້ໃໝ່ ແລະ ປະທານຄະນະກຳມະການປົກຄອງເມືອງໄຊເສດຖາຜູ້ເກົ່າຜູ້ໃໝ່. ເຂົ້າຮ່ວມເປັນປະທານໂດຍສະຫາຍ ອາດສະພັງທອງ ສີພັນດອນ ກຳມະການສູນກາງພັກ, ຮອງເລຂາຄະນະບໍລິຫານງານພັກ, ເຈົ້າຄອງນະຄອນຫຼວງວຽງຈັນ, ມີສະຫາຍເລຂາ, ຮອງເລຂາຄະນະພັກເມືອງ, ບັນດາຄະນະປະຈຳພັກເມືອງ, ຄະນະພັກເມືອງ ພ້ອມດ້ວຍພາກສ່ວນກ່ຽວຂ້ອງເຂົ້າຮ່ວມ. ສະຫາຍນາງ ວິໄລວອນ ຈັນທະລາຕີ ກຳມະການປະຈຳພັກນະຄອນຫຼວງວຽງຈັນ, ເລຂາຄະນະບໍລິຫານງານພັກເມືອງໄຊເສດຖາຜູ້ເກົ່າ ໄດ້ຂຶ້ນຜ່ານບົດສະຫຼຸບຕີລາຄາດ້ານດີ, ຜົນງານ, ຂໍ້ຄົງຄ້າງ ດ້ານການຈັດຕັ້ງປະຕິບັດວຽກງານໃນໄລຍະຜ່ານມາໂດຍຫຍໍ້ ແລະ ກ່າວລາໜ້າທີ່ຢ່າງເປັນທາງການ. ຈາກນັ້ນກໍໄດ້ຜ່ານມະຕິຕົກລົງຂອງຄະນະປະຈຳພັກນະຄອນຫຼວງວຽງຈັນ ວ່າດ້ວຍການຍົກຍ້າຍ ແລະ ແຕ່ງຕັ້ງເລຂາຄະນະບໍລິຫານງານພັກເມືອງໄຊເສດຖາ ໂດຍຄະນະປະຈຳພັກນະຄອນຫຼວງວຽງຈັນ ຕົກລົງຍົກຍ້າຍສະຫາຍນາງ ວິໄລວອນ ຈັນທະລາຕີ ມາຮັບໜ້າທີ່ໃໝ່ຢູ່ຫ້ອງວ່າການນະຄອນຫຼວງວຽງຈັນ ແລະ ແຕ່ງຕັ້ງສະຫາຍນາງ ບົວວອນ ສຸກລາແສງ ກຳມະການພັກນະຄອນຫຼວງວຽງຈັນ ເປັນເລຂາຄະນະບໍລິຫານງານພັກເມືອງໄຊເສດຖາ. ໄດ້ຜ່ານຂໍ້ຕົກລົງຂອງທ່ານເຈົ້າຄອງນະຄອນຫຼວງວຽງຈັນ ວ່າດ້ວຍການຍົກຍ້າຍ ແລະ ແຕ່ງຕັ້ງປະທານຄະນະກຳມະການປົກຄອງເມືອງໄຊເສດຖາ. ໃນນີ້ ເຈົ້າຄອງນະຄອນຫຼວງວຽງຈັນຕົກລົງຍົກຍ້າຍແຕ່ງຕັ້ງທ່ານ ຄຳສະຫວັນ ໂພໄຊ ປະທານຄະນະກຳມະການປົກຄອງເມືອງໄຊເສດຖາ ເປັນຫົວໜ້າຄະນະໂຄສະນາອົບຮົມນະຄອນຫຼວງວຽງຈັນ ແລະ ຜ່ານຂໍ້ຕົກລົງຂອງເຈົ້າຄອງນະຄອນຫຼວງວຽງຈັນ ວ່າດ້ວຍການແຕ່ງຕັ້ງທ່ານ ກຸມພະວາ ຈຳປາສຸກ ຮອງເລຂາພັກເມືອງໄຊເສດຖາ ເປັນປະທານຄະນະກຳມະການປົກຄອງເມືອງໄຊເສດຖາ. ພ້ອມນີ້ໃນພິທີກໍໄດ້ມີການມອບມະຕິຕົກລົງຂອງຄະນະປະຈຳພັກນະຄອນຫຼວງວຽງຈັນ ວ່າດ້ວຍການຍົກຍ້າຍ ແລະ ແຕ່ງຕັ້ງເລຂາຄະນະບໍລິຫານງານພັກເມືອງໄຊເສດຖາ ແລະ ມອບຂໍ້ຕົກລົງຂອງທ່ານເຈົ້າຄອງນະຄອນຫຼວງວຽງຈັນ ວ່າດ້ວຍການຍົກຍ້າຍ ແລະ ແຕ່ງຕັ້ງປະທານຄະນະກຳມະການປົກຄອງເມືອງໄຊເສດຖາ ໂດຍການມອບຂອງສະຫາຍ ອາດສະພັງທອງ ສີພັນດອນ ແລະ ເຊັນບົດບັນທຶກມອບຮັບໜ້າທີ່ເລຂາພັກເມືອງ, ປະທານຄະນະກຳມະການປົກຄອງເມືອງໄຊເສດຖາ ລະຫວ່າງຜູ້ເກົ່າ ແລະ ຜູ້ໃໝ່ຕື່ມອີກ. ກອງປະຊຸມວຽກງານແຮງງານ ແລະ ສະຫວັດດີການສັງຄົມປະຈຳປີ 2025 ເຊິ່ງໄດ້ຈັດຂຶ້ນໃນວັນທີ 22 ມັງກອນ 2026 ທີ່ນະຄອນຫຼວງວຽງຈັນ. ໃນກອງປະຊຸມ, ທ່ານ ໂພໄຊ ໄຊຍະສານ ລັດຖະມົນຕີກະຊວງແຮງງານ ແລະ ສະຫວັດດີການສັງຄົມ ໄດ້ກ່າວວ່າ ກອງປະຊຸມວຽກງານ ແລະ ສະຫວັດດີການສັງຄົມທົ່ວປະເທດປະຈຳປີ 2025 ຄັ້ງນີ້ ແມ່ນຈະໄດ້ພ້ອມກັນລົງເລິກສະຫຼຸບຕີລາຄາຢ່າງເລິກເຊິ່ງ ຕໍ່ຜົນສຳເລັດການຈັດຕັ້ງປະຕິບັດແຜນພັດທະນາວຽກງານແຮງງານ ແລະ ສະຫວັດດີການສັງຄົມປີ 2025 ທີ່ຜ່ານມາ, ພ້ອມທັງຊອກໃຫ້ເຫັນຈຸດດີ ແລະ ຜົນງານດ້ານຕັ້ງໜ້າທີ່ຄວນສືບຕໍ່ສົ່ງເສີມ ແລະ ລວມທັງຍົກໃຫ້ເຫັນສິ່ງທ້າທາຍ, ຈຸດອ່ອນ, ຂໍ້ຄົງຄ້າງ ແລະ ສາເຫດດ້ານຕ່າງໆ, ລວມທັງວິທີການ ແລະ ມາດຕະການຕ່າງໆ ເພື່ອແກ້ໄຂໃຫ້ມີປະສິດທິຜົນ. ທັງນີ້ກໍເພື່ອຈັດຕັ້ງປະຕິບັດບັນດາຕົວເລກຄາດໝາຍສູ້ຊົນ ແລະ ບັນດາວຽກຈຸດສຸມຂອງຂະແໜງແຮງງານ ແລະ ສະຫວັດດີການສັງຄົມ ທີ່ສະພາແຫ່ງຊາດ ແລະ ລັດຖະບານມອບໝາຍໃຫ້ ຕາມມະຕິ 177/ສພຊ ແລະ ດຳລັດເລກທີ 702 ວ່າດ້ວຍການກຳນົດໜ້າວຽກ ແລະ ແບ່ງຄວາມຮັບຜິດຊອບໃນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ, ແຜນງົບປະມານແຫ່ງລັດ, ແຜນເງິນຕາ ແລະ ແຜນການແກ້ໄຂຜົນການກວດກາ, ກວດສອບໃຫ້ມີປະສິດທິຜົນ. ບັນຫາສຳຄັນອັນໜຶ່ງຂອງກອງປະຊຸມວິຊາການຄັ້ງນີ້ ແມ່ນຈະໄດ້ລົງເລິກຄົ້ນຄວ້າ, ປຶກສາຫາລືບາງຫົວຂໍ້ວິຊາການຈຳນວນໜຶ່ງ ເພື່ອເປັນບ່ອນອີງໃຫ້ແກ່ການສຸມໃສ່ຈັດຕັ້ງປະຕິບັດບັນດາຄາດໝາຍສູ້ຊົນໃນປີ 2026 ເຊິ່ງເປັນປີເລີ່ມຕົ້ນຂອງແຜນພັດທະນາເສດຖະກິດສັງຄົມ 5 ປີຄັ້ງທີ 10 ແລະ ແຜນພັດທະນາ 5 ປີຄັ້ງທີ 6 ເປັນຕົ້ນ ການພັດທະນາສີມືແຮງງານໃຫ້ມີຄຸນນະພາບ, ສາມາດຕອບສະໜອງຕາມຄວາມຮຽກຮ້ອງຕ້ອງການຂອງຕະຫຼາດແຮງງານພາຍໃນ ແລະ ຕ່າງປະເທດ, ສົ່ງເສີມການຈັດຫາວຽກເຮັດງານທຳ ແລະ ການຫັນເປັນດິຈິຕອນ, ເພີ່ມທະວີການຄຸ້ມຄອງ ແລະ ປົກປ້ອງສິດຜົນປະໂຫຍດຂອງຜູ້ອອກແຮງງານ ແລະ ຜູ້ໃຊ້ແຮງງານຕາມມາດຕະຖານແຮງງານແຫ່ງຊາດ ແລະ ສາກົນ, ເພີ່ມທະວີປັບປຸງ ສ້າງຄວາມເຂັ້ມແຂງໃຫ້ແກ່ລະບົບການບໍລິການປົກປ້ອງສັງຄົມ ໃຫ້ໄປສູ່ກຸ່ມເປົ້າໝາຍຕ່າງໆໃຫ້ກວ້າງຂວາງ, ມີຄຸນນະພາບ ແລະ ມີຄວາມທັນສະໄໝນັບມື້ດີຂຶ້ນ. ໃນໂອກາດນີ້, ທ່ານຍັງໄດ້ຮຽກຮ້ອງໃຫ້ຜູ້ເຂົ້າຮ່ວມກອງປະຊຸມພ້ອມກັນສຸມສະຕິປັນຍາ, ຄົ້ນຄວ້າ, ຄິດ ປະກອບຄຳຄິດຄຳເຫັນຢ່າງເລິກເຊິ່ງ ບົນພື້ນຖານຄຳຖາມເຈາະຈີ້ມ ແລະ ບັນຫາທີ່ກອງປະຊຸມຕັ້ງໄວ້ຢ່າງກົງໄປກົງມາ, ສ້າງສັນ ແລະ ຕິດແທດຕົວຈິງ, ຮັບປະກັນໃຫ້ເນື້ອໃນຂອງກອງປະຊຸມສາມາດນຳໄປຈັດຕັ້ງປະຕິບັດຢ່າງມີປະສິດທິຜົນ. ກອງປະຊຸມຈະດຳເນີນເປັນເວລາ 2 ວັນ. ທ່ານຜູ້ຊົມ, ກະຊວງເຕັກໂນໂລຊີ ແລະ ການສື່ສານ ໄດ້ເຊື່ອມຊຶມ ແລະ ບັນຍາຍຜົນສຳເລັດຊຸດຝຶກອົບຮົມພະນັກງານຫຼັກແຫຼ່ງທົ່ວປະເທດ ກ່ຽວກັບການເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນຂັ້ນແຂວງ, ເຊິ່ງໄດ້ຈັດຂຶ້ນໃນວັນທີ 21 ມັງກອນ 2026 ທີ່ຜ່ານມາ. ຊຸດຝຶກອົບຮົມພະນັກງານຫຼັກແຫຼ່ງທົ່ວປະເທດ ກ່ຽວກັບການເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນແຂວງ ໂດຍການເຜີຍແຜ່ຂອງສະຫາຍ ສັນຕິສຸກ ສິມມາລາວົງ ເລຂາຄະນະບໍລິຫານງານພັກກະຊວງ, ລັດຖະມົນຕີກະຊວງເຕັກໂນໂລຊີ ແລະ ການສື່ສານ, ມີຄະນະປະຈຳພັກ, ຄະນະບໍລິຫານງານພັກ, ຄະນະພັກຮາກຖານ ແລະ ສະມາຊິກພັກ, ພະນັກງານທົ່ວອົງຄະນະພັກກະຊວງເຂົ້າຮ່ວມ. ສະຫາຍ ສັນຕິສຸກ ສິມມາລາວົງ ໄດ້ກ່າວວ່າ ການເຜີຍແຜ່ຄັ້ງນີ້ ເພື່ອເພີ່ມທະວີການສຶກສາອົບຮົມ ແລະ ຍົກລະດັບການຕື່ນຕົວທາງດ້ານການເມືອງໃຫ້ແກ່ສະມາຊິກພັກ, ພະນັກງານ, ລັດຖະກອນ, ໂດຍສະເພາະແມ່ນຜູ້ມີສິດເລືອກຕັ້ງ, ເພື່ອສ້າງຄວາມຮັບຮູ້, ເຂົ້າໃຈຖືກຕ້ອງ ແລະ ເປັນເອກະພາບຕໍ່ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນແຂວງຊຸດທີ 5 ເຮັດໃຫ້ຜູ້ມີສິດເລືອກຕັ້ງມີຄວາມຕື່ນຕົວ, ສະໝັກໃຈໄປໃຊ້ສິດໃນວັນເລືອກຕັ້ງໃຫ້ຄົບຖ້ວນຕາມລະບຽບຂອງການເລືອກຕັ້ງ ແລະ ເສີມຂະຫຍາຍໃຫ້ແຂງແຮງການປະຕິບັດປະຊາທິປະໄຕຂອງປະຊາຊົນບັນດາເຜົ່າ, ຮັບປະກັນເລືອກຕັ້ງໃຫ້ໄດ້ຜູ້ສະໝັກຮັບເລືອກຕັ້ງທີ່ມີມາດຕະຖານເງື່ອນໄຂຄົບຖ້ວນ ຕາມທີ່ໄດ້ກຳນົດໄວ້ໃນກົດໝາຍ ມາເປັນສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນແຂວງຊຸດທີ 5. ພ້ອມນີ້ຍັງໄດ້ເຊື່ອມຊຶມບັນດາເອກະສານທີ່ສຳຄັນ ເຊັ່ນ ການເພີ່ມທະວີນຳພາແນວຄິດ ແລະ ເສີມຂະຫຍາຍສິດປະຊາທິປະໄຕ ເພື່ອເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນແຂວງຊຸດທີ 5, ເຊື່ອມຊຶມ ແລະ ກຳແໜ້ນກົດໝາຍວ່າດ້ວຍການເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ສະພາປະຊາຊົນແຂວງ, ເຊື່ອມຊຶມ ແລະ ຈັດຕັ້ງປະຕິບັດແຜນດຳເນີນງານຂອງຄະນະກຳມະການເລືອກຕັ້ງລະດັບຊາດ ສະບັບເລກທີ 02/ຄລຊ ລົງວັນທີ 3 ພະຈິກ 2025 ເພື່ອໃຫ້ສະມາຊິກພັກ, ພະນັກງານທຸກຂັ້ນ ສາມາດກຳແໜ້ນ, ເຊື່ອມຊຶມ ແລະ ນຳພາຊີ້ນຳການດຳເນີນການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນແຂວງຊຸດທີ 5 ໃຫ້ບັນລຸຜົນສຳເລັດ. ທ່ານຜູ້ຊົມທີ່ເຄົາລົບ, ຈາກນີ້ຈະພັກກັນກ່ອນ, ໄລຍະຕໍ່ໄປຕິດຕາມສະຖານະການຂ່າວຕ່າງປະເທດພ້ອມດ້ວຍຂ່າວກິລາ.